ວັນທີ 27 ມັງກອນ 2026 ວິທະຍາຄານການເມືອງປ້ອງກັນຄວາມສະຫງົບ ຈັດພິທີປິດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 1 ໂດຍການເປັນປະທານຂອງ ພົນຈັດຕະວາປະລິນຍາເອກ ສຸກນິລັນດອນ ກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ໃຫ້ກຽດເຂົ້າຮ່ວມໂດຍ ທ່ານນາງປະລິນຍາໂທ ຄຳຫຼ້າ ແກ້ວອຸ່ນຄຳ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີຄະນະອຳນວຍການຫ້ອງພາກວິຊາ ພ້ອມດ້ວຍແຂກຖືກເຊີນ ຕະຫຼອດຮອດຄູ, ອາຈານ ແລະ ນັກສຶກສາ. ພັນເອກປະລິນຍາໂທ ສີເພົາ ບຸນບາລິດ ຮອງຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດໂຄງການຫຼັກສູດການຮຽນການສອນວ່າ ນັກສຶກສາທິດສະດີການເມືອງຂັ້ນກາງຮຸ່ນທີ 1 ແມ່ນໄດ້ເລີ່ມຮຽນແຕ່ວັນທີ 15 ກໍລະກົດ 2025 ເປັນຕົ້ນມາ, ມີຈຳນວນທັງໝົດ 36 ສະຫາຍ, ຍິງ 11 ສະຫາຍ. ຫຼັກສູດທິດສະດີການເມືອງຂັ້ນກາງທີ່ນັກສຶກສາໄດ້ຄົ້ນຄວ້າຮ່ຳຮຽນມີເຈັດກຸ່ມວິຊາຮຽນ ແລະ ຂຽນບົດປ້ອງກັນຈົບຂັ້ນ. ຜ່ານການສຶກສາຄົ້ນຄວ້າຮ່ຳຮຽນ ສາມາດເຮັດໃຫ້ນັກສຶກສາທິດສະດີການເມືອງຂັ້ນກາງຮຸ່ນທີ 1 ນີ້ ມີຄວາມຮູ້ພື້ນຖານທາງດ້ານທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ກຳເນັ້ນແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດຢ່າງເປັນລະບົບຄົບຊຸດ, ຕໍ່ເນື່ອງ ແລະ ເລິກເຊິ່ງສົມຄວນ. ບົນພື້ນຖານຄວາມຮູ້ດັ່ງກ່າວນັ້ນ, ນັກສຶກສາໄດ້ມີການປັບປຸງທັດສະນະຫຼັກໝັ້ນ, ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີນຳພາບັນຊາຂອງຕົນສູງຂຶ້ນຕື່ມອີກບາດກ້າວໜຶ່ງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ອຸດົມການ ແລະ ພາລະກິດປະຕິວັດຂອງພັກເຮົາ, ເຊິ່ງສາມາດສະຫຼຸບຕີລາຄາຜົນການຮຽນໄດ້ຄະແນນ A ມີຫົກສະຫາຍ, ຄະແນນ B ບວກມີ 30 ສະຫາຍ. ສະເພາະຂອງການປ້ອງກັນບົດຈົບຂັ້ນໄດ້ຄະແນນ A ມີ 36 ສະຫາຍ. ຈາກນັ້ນໃນພິທີກໍໄດ້ມອບໃບຢັ້ງຢືນຈົບການສຶກສາທິດສະດີການເມືອງຂັ້ນກາງ ໃຫ້ຜູ້ທີ່ສຳເລັດການສຶກສາຈຳນວນ 36 ສະຫາຍ, ໃຫ້ກຽດມອບໂດຍ ທ່ານນາງປະລິນຍາໂທ ຄຳຫຼ້າ ແກ້ວອຸ່ນຄຳ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ.